ໂອ້ ພໍ່ແມ່ພີ່ນ້ອງເນາະ ກະໂຕນີ້ເປັນທາງໃນຂອງເຮືອນຄູຄິວ ພໍ່ແມ່ພີ່ນ້ອງເນາະ. ໂອ້ ເບິ່ງຕັ້ງແຕ່ຂັ້ນໄດ ສຸດອີ່ຫຼີ. ຍັງບໍ່ໄດ້ຂໍອະນຸຍາດຄູຄິວເທື່ອ ເພາະວ່າຄູຄິວບໍ່ຢູ່. ກຳລັງກໍ່ສ້າງຍັງບໍ່ແລ້ວ ພໍ່ແມ່ພີ່ນ້ອງເນາະ ກຳລັງຕິດເພດອກເພດານ. ໂອ້ໂທ້ ນີ້. ເປີດພາບມາ ພໍ່ແມ່ພີ່ນ້ອງເນາະ ກະຍັງຢູ່ທີ່ຖະໜົນຫົນທາງ ຢູ່ທີ່ແຂວງຫຼວງນ້ຳທາ ພໍ່ແມ່ພີ່ນ້ອງເນາະ. ກະທາງແຍກໂຕນີ້ ພໍ່ແມ່ພີ່ນ້ອງເນາະ ກະເປັນທາງແຍກທີ່ວ່າຈະໄປຢູ່ທີ່ບ້ານຂອງຄູຄິວ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂທ້ ກະຄືເຮົາຈະມາຮອດແລ້ວ ພໍ່ແມ່ພີ່ນ້ອງເນາະ ບ້ານຄູຄິວ. ກະເຮົາໄດ້ມາຮອດຢູ່ທີ່ແຂວງຫຼວງນ້ຳທາ ພໍ່ແມ່ພີ່ນ້ອງເອີຍເນາະ ກະເປັນບ້ານທີ່ວ່າຄູຄິວຢູ່ທີ່ບ້ານຂອງແຟນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະທາງທີມງານຂອງພວກເຮົາໄດ້ມາຮອດຢູ່ນີ້ ກະຢາກຖືໂອກາດໂຕນີ້ ກະຄືເຂົ້າໄປຢ້ຽມໄປຢາມຄູຄິວຈັກເລັກຈັກນ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ກະຕາມຄອມເມັນທີ່ວ່າເຮົາລົງຄລິບຜ່ານໆມາ ພໍ່ແມ່ພີ່ນ້ອງເອີຍເນາະ ກະມີບັນດາ FC ແລ້ວກະຜູ້ໃຫຍ່ໃຈບຸນຫຼາຍທ່ານ ພໍ່ແມ່ພີ່ນ້ອງເນາະ ທີ່ວ່າຄິດຮອດຄູຄິວ ບໍ່ເຫັນໜ້າຄູຄິວດົນ ແລ້ວກະຖາມຄູຄິວກັບທີມງານຂອງພວກເຮົາເນາະ. ແລ້ວກະມື້ນີ້ມີໂອກາດ ເຮົາກໍເລີຍຈະເຂົ້າມາເນາະ ແລ້ວກະໄປຢ້ຽມຢາມເນາະ ເພື່ອທີ່ວ່າໃຫ້ພໍ່ແມ່ພີ່ນ້ອງໄດ້ຊົມໄດ້ເບິ່ງນຳກັນ ແລ້ວກະໃຫ້ຫາຍຄິດຮອດ ພໍ່ແມ່ພີ່ນ້ອງເອີຍ. ໂທ້ເນາະ ນີ້ ແຕ່ກະບໍ່ຮູ້ວ່າເຮົາຈະໄດ້ເຫັນເພິ່ນຫຼືບໍ່ ພໍ່ແມ່ພີ່ນ້ອງເນາະ ເພາະວ່າເຮົາມາກະບໍ່ຮູ້ວ່າເພິ່ນມີວຽກຫຼືບໍ່ ເພາະວ່າເຮົາມາຮອດແລ້ວກະຢາກໄປຫາເພິ່ນເນາະ. ຕອນນີ້ເຮົາກໍເດີນທາງມາຊິຮອດໝູ່ບ້ານຂອງຄູຄິວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ໂອ້ ສຳພາລະສຳພັງ ວ້າວເລີຍບໍ່ເນາະ ໝູ່ບ້ານເສດຖີເລີຍເນຍ ໝູ່ບ້ານເສດຖີ. ໄປ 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 ທາງໃດ? ນີ້ວັງອັນ ນີ້ວັງໃຫຍ່ໆ ນີ້ແຫຼະ ເຫັນບໍ່? ໂອ້ ຊາຍນີ້ຫວາ? ເບິ່ງທາງເທິງພຸ້ນ ເພດານນີ້. ໂອ້ ໂທ້ ຕົກນີ້ດູເບິດ. ຫຼັງໃດເຮືອນ? ນີ້ຫຼັງນີ້ ໂອ້ ຫຼັງໃດເຮືອນ? ຫຼັງໃດບໍ່ມີ. ປາດ ເຫຼືອພະລາສະຫວ່າງ ໃຫຍ່ໝົດຄູ່ຫຼັງ. ຕົກໃຈບໍ່? ໝູ່ບ້ານເສດຖີ. ສະບາຍດີ. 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 ສະບາຍດີ ບໍ່ມີເງິນຄືຢູທູບເບີນະ. ເຮີ້ຍ ຊ່າງວ່າແທ້. ຄົນບໍ່ມີເງິນວ່າຊັ້ນ. ຂະໜາດບໍ່ມີເງິນເດ້ເນາະ ຖ້າມີເງິນນີ້ ໂອ້ໂທ້. ອໍ ຄົນມີເງິນເຂົາມັກເວົ້າວ່າເຂົາບໍ່ມີ. ແມ່ນ ນະ. ໂອ້ ຍອດວາຍ. ໂອ້ ໜ້າທີມໄປເມືອງຍາແລພຸ້ນ. ໂອ້ ບໍ່ມາເທື່ອເນາະ. ບໍ່ມາເທື່ອ. ສະບາຍດີແມ່. ສະບາຍດີ. ໂດຍ ສະບາຍດີ. ສະບາຍດີລູກ. ໂດຍ. ເປົ່າບາຍອີກແລ້ວ. ໂດຍ ໂດຍ ຂອບໃຈຫຼາຍ. ໄອ້ນາງ ຢູ່ດີມີແຮງໜ້ອຍນະເນາະ. ເມືອງຍາແລ. ຢູ່ດີມີແຮງກະແມ່. ຢູ່ດີມີແຮງ. ພໍ່ຜູ້ສວນ ແມ່ເອົາແຕ່ຫຼານບ້ານ. ມາຈັ່ງໃດ ມາຈັ່ງໃດ? ສະບາຍດີເຈ້. ເຈ້ບໍ່ມີເງິນນະ. ຂະໜາດບໍ່ມີເງິນເນາະ. ແມ່ນ ບໍ່ມີເງິນຂະໜົມຫວານ. ອັນນີ້ລໍຊື້ຕັ້ງແຕ່ພຸ້ນ ວຽງພູຄາ ຄູດອຍກັບດາວບໍ່ລາວບໍ່ຍອມໃຫ້ຊື້ ໃສ່ທ້າຍລົດບໍ່ໄດ້ເອົານີ້. ໂອ້ ຫາງຄວາມໃຫຍ່ເນາະ. ເອ ຢູ່ພີ້ເຂົາອັນຕັດຍອດຫວາຍແລ້ວເຂົາບໍ່ເອົາໜາມມັນອອກເນາະ. ບໍ່ອອກແລ້ວ ເສຍເວລາ. ມັນ ໜາມມັນຫັ້ນແຊບ. ມັນຈະໄດ້ ມັນອອກແລ້ວມັນບໍ່ຄົມຜ່າເຂົາເດ້. ອໍ ຕັດບໍ່ໄດ້ຫຼາຍ. ຕົວຈິງສຽງຈິງ. ເຮົາລີດໜາມມັນອອກແລ້ວ ຜ່າອັນຄົມໝົດໄວເນາະ. ໂດຍ ໂດຍ. ພໍດີ ເລີຍເຮັດແບບນີ້ເລີຍ. ແບບນີ້. ຈັ່ງໃດ? ຫຶ? ຈັ່ງໃດ? ເວົ້າຫຍັງບໍ່ອອກເລີຍ. ນີ້ມັນພະລາຊະວັງຊັດໆ. ແລ້ວລະເນາະເຮືອນ. ເອີຍ ຂອງຕົວເອງແຫຼະ. ໂທ້ ພໍ່ແມ່ພີ່ນ້ອງເນາະ ບ້ານຂອງຄູຄິວ. ໂອ້ ອັນນີ້ເປັນໄມ້ຫວາ ຕິດທາງນອກນີ້? ໄມ້. ໂອ້ ສະເພາະຕົກແຕ່ງນີ້ເປັນ 100 ລ້ານບໍ່ຢູ່ ຄາມືເດ້ ມາ 100 ລ້ານນີ້. ສຸດຍອດອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ໂອ້ໂທ້ ຕົວເອງຄືມັກເກີຢ່າງ ເອົາເຫຼົ້າແລ້ວມາແລ້ວ. ໂອ້ ພໍ່ແມ່ພີ່ນ້ອງເນາະ ກະໂຕນີ້ເປັນທາງໃນຂອງເຮືອນຄູຄິວ ພໍ່ແມ່ພີ່ນ້ອງເນາະ. ໂອ້ ເບິ່ງຕັ້ງແຕ່ຂັ້ນໄດ ສຸດອີ່ຫຼີ. ຍັງບໍ່ໄດ້ຂໍອະນຸຍາດຄູຄິວເທື່ອ ເພາະວ່າຄູຄິວບໍ່ຢູ່. ກຳລັງກໍ່ສ້າງຍັງບໍ່ແລ້ວ ພໍ່ແມ່ພີ່ນ້ອງເນາະ ກຳລັງຕິດເພດອກເພດານ. ໂອ້ໂທ້ ນີ້ ໂອເຄ ພໍ່ແມ່ພີ່ນ້ອງເນາະ ກະຕອນນີ້ທີມງານຂອງພວກເຮົາກະອອກມາຈາກບ້ານຂອງຄູຄິວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ຕື່ນມາແຕ່ເຊົ້າໆ ກະຈະໄດ້ເດີນທາງ ພໍ່ແມ່ພີ່ນ້ອງເອີຍ. ກະຄືມື້ວານ ທີມງານຂອງເຮົາມາເນາະ ຢູ່ທີ່ບ້ານຄູຄິວ ໄປທີ່ບ້ານຄູຄິວ ແຕ່ວ່າຄູຄິວບໍ່ໄດ້ຢູ່ ພໍ່ແມ່ພີ່ນ້ອງເອີຍ. ກະຄືຄູຄິວໄປວຽກ ແຕ່ວ່າທີມງານຂອງເຮົາກະໄປນອນຄ້າງຄູຄິວຄືນໜຶ່ງເນາະ. ກະຫຼັງຈາກໄປຮອດ ໂອ້ໂທ້ ພໍ່ແມ່ພີ່ນ້ອງ ກະແມ່ເບັນເນາະ ເມຍຂອງຄູຄິວກະຕ້ອນຮັບຢ່າງດີ ກະແຕ່ງກົບແຕ່ງກິນ ໂອ້ໂທ້ ໂອ້ໂທ້ ລົດນີ້ສຸດຍອດນະ. ໂອ້ ລົດຫຼາຍສຸດ. ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກໍເຕັມໄປລົດຈີນໝົດເນາະ ສະໄຕຈີນໝົດ ລົດສະໄຕດຽວກັນປຶ້ມ. ນີ້ ບັດນີ້ກະຕື່ນມາຕອນເຊົ້າ ກະລ້າງໜ້າລ້າງຕາ ແລ້ວກະກິນເຂົ້າກິນນ້ຳຢູ່ເຮືອນຂອງຄູຄິວ ພໍ່ແມ່ພີ່ນ້ອງເນາະ. ຫຼັງຈາກນັ້ນທີມງານຂອງເຮົາກໍໄດ້ອອກມາ ກະຢູ່ທີ່ທາງໃຫຍ່ນີ້ ໂຕນີ້ຈະເປັນທາງແຍກໄປບ້ານຄູຄິວ. ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຈະປະມານນີ້ເນາະ. ສຳລັບຄລິບນີ້ທີມງານຂອງເຮົາກໍຕ້ອງຂໍຕົວລາໄປກ່ອນ. ສະບາຍດີ ສະບາຍດີ.